ສະບາຍດີເດີນ້ອງຟ້າເດີເນາະ. ໂດຍ ສະບາຍດີ. ໂອ້ ໂທ້ ບໍ່ໄດ້ພໍ້ກັນເປັນປີແຫຼະພີ່ນ້ອງເອີຍເນາະ. ເປັນຈັ່ງໃດເດ ຢູ່ດີມີແຮງຢູ່ບໍ່ນ້ອງຟ້າ? ຢູ່ດີມີແຮງ ຕຸ້ຍພີ ກິນເຂົ້າແຊບ. ຕັ້ງແຕ່ເດືອນໃດເນາະ ທີ່ວ່າລົມກັບເຈົ້ານີ້? ຫຼາຍເດືອນຢູ່ແຫຼະ ຫຼາຍເດືອນເຕີບ. ຫຼາຍເດືອນເຕີບແລ້ວເນາະ. ຕັ້ງແຕ່ນ້ອງຟ້າເພິ່ນວ່າເພິ່ນໄປຕວດອັນນັ້ນເພິ່ນໃໝ່ຢູ່ພີ່ນ້ອງເອີຍເນາະ. ບັດນີ້ກະເປັນຈັ່ງໃດຄູ່ມື້ນີ້? ໄດ້ແລ້ວ. ເລື່ອງບັດປະຊາຊົນເດ້? ໄດ້ແລ້ວ ໄດ້ແລ້ວ. ໂອ້ ໂອ້ ໄດ້ເດືອນໃດນະນ້ອງ? ເດືອນທີ່ແລ້ວ ເດືອນກ່ອນ. ອໍ ໂດຍ ໂອ້ ບໍ່ໄດ້ກັບບ້ານບໍ່? ບໍ່ເນາະ ວ່າຊິກັບສົງການ. ກັບສົງການບາດດຽວເລີຍ? ໂດຍ. ໂດຍ ພີ່ນ້ອງເອີຍເນາະ ກະຕອນນີ້ນ້ອງຟ້າ ປິດໄວ້ນີ້ເດີ. ໂອ້ ຄັກໆ ດີໃຈນຳ ດີໃຈນຳເນາະພີ່ນ້ອງ. ນ້ອງເພິ່ນກະໄດ້ເປັນຄົນໄທຮຽບຮ້ອຍແລ້ວພີ່ນ້ອງເນາະ ເພາະວ່າເຮົາກະບໍ່ໄດ້ຕິດຕາມອັນຍາດນີ້ກະດົນເຕີບແລ້ວເນາະນ້ອງເນາະ ແຕ່ວ່າກະມີແຕ່ໄປເຮັດແຕ່ຄລິບຢູ່ທາງເໜືອພີ່ນ້ອງເອີຍເນາະ. ລູກເຄິ່ງກະຍັງຫຼາຍຢູ່ໃດ ແບບວ່າທັກມາຫາອ້າຍນີ້ຄືແບບຫຼາຍພໍສົມຄວນຢູ່ ທີ່ວ່າເພິ່ນຢາກຈະໃຫ້ອ້າຍຕາມໃຫ້ຫັ້ນນະ ແຕ່ວ່າອ້າຍກະບໍ່ມີເວລາຫັ້ນນະ. ໂດຍ. ແຕ່ວ່າມື້ນີ້ກະເປັນມື້ມາບ້ານຫັ້ນນະ ເພາະວ່າມື້ອື່ນຊິເຮັດແບບອີ່ຫຍັງ ແຕ່ງແກ້ຮັບໂຊກຫັ້ນນະ ມາບ້ານເຈົ້າຂອງ ບ້ານເກີດນີ້ແຫຼະເນາະ. ໂດຍ. ລົງມາແຕ່ເໜືອມື້ວານນີ້ ມື້ແລງນີ້ກະຊິນີ້ແຫຼະ ສົ່ງທ້າຍປີເກົ່າກັບໝູ່ຄູ່ນີ້ແຫຼະ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຮູ້ສຶກວ່າອ້ວນຂຶ້ນບໍ່ດຽວນີ້ນະ? ອ້ວນຂຶ້ນ ນ້ຳໜັກມັນເກືອບຂຶ້ນເກືອບ 10 ໂລເດ້. ພໍ່ເປັນແນວໃດພໍ່ນະ? ຢູ່ດີມີແຮງຢູ່ບໍ່? ຊ່ວງພໍ້ກັນໃໝ່ໆ ກໍທັງເຈັບທັງປ່ວຍ ແຕ່ກໍຜ່ານມາໄດ້ ລາວກໍຜ່ານມາ ລາວກໍສູ້ ແຕ່ຊຸມື້ນີ້ລາວກໍແຮັບປີແລ້ວ ລາວວ່າ ນອນຕາຍຕາຫຼັບແລ້ວ ລາວວ່າ. ອໍ ໂດຍ ໂດຍ ເຈົ້າກໍໄປຫາເພິ່ນບ່ອຍຢູ່ບໍ່ ຫຼືວ່າແບບດົນໆ ຈັ່ງໄປຫາເພິ່ນເທື່ອໜຶ່ງ? ຫາຕະຫຼອດ ໄປບາງເທື່ອກໍວັນຢຸດກໍພາໄປທ່ຽວໂນ່ນນີ້ນັ້ນຕະຫຼອດ. ໂດຍ. ພາໄປທ່ຽວ ມື້ວານນີ້ກໍເລີຍວ່າ ເອີ ບໍ່ໄປກໍຢ່າແລ້ວ ວັນທີ 10 ວັນທີ 10 ກໍເຂົາເຈົ້າໂທໃຫ້ລົງໄປເລືອກຕັ້ງ ກໍເລີຍວ່າ ຄັນໄປເລືອກຕັ້ງກໍຊິພາໄປທ່ຽວນຳ. ປີໃໝ່ ປີໃໝ່ພໍດີເລີຍເນາະ. ໂດຍ. ຢຸດຈັກມື້ຫະນ້ອງປີໃໝ່? ຢູ່ໃນຮ້ານນະຢຸດສາມມື້ ແຕ່ວ່ານ້ອງຢຸດເຈັດມື້ ນ້ອງຢຸດຕັ້ງແຕ່ວັນທີ 23 ພຸ້ນ ກໍໄປກາລະສິນ ບ້ານແຟນ. ອໍ ກໍຄືຕອນນີ້ເຈົ້າກໍມີແຟນແລ້ວຕອນນີ້ນະ? ມີແລ້ວ. ເອີ ຄົນຈັງຫວັດກາລະສິນບໍ່ແຟນເຈົ້າ? ເອີ ຢູ່ກາລະສິນ ແຕ່ວ່າເຂົາເຈົ້າຍ້າຍລົງມາຢູ່ແຖວອັນປະຊາອຸທິດ ເປັນຄົນສະໝຸດປາການແລ້ວ. ໂດຍ ໂດຍ ໂອ້ ມີທັງຂ່າວດີເນາະ ໄດ້ບັດປະຊາຊົນພ້ອມ ມີແຟນແລ້ວນ້ອງຟ້າ ພີ່ນ້ອງເອີຍເນາະ. ເອີ ເພາະວ່າຕອນນັ້ນກໍຍັງບໍ່ໄດ້ເປີດໂຕຄັກປານໃດຕອນນັ້ນເນາະ. ເອີ ຢູ່ນຳກັນຊິ 4 ປີແລ້ວ. ເຈົ້າຫາໄດ້ ກໍໄດ້ເພິ່ນນັ້ນແຫຼະ ພາໄປແບບເຂົາເຈົ້າພາແລ່ນນັ້ນແລ່ນນີ້. ໂດຍ ໂດຍ ກໍຖືວ່າ ເພິ່ນໄປ ນ້ອງກໍຢູ່ນຳເຂົາເຈົ້ານີ້ແຫຼະ ຢູ່ບ້ານແຟນຢູ່ນັ້ນຢູ່ນີ້ແຫຼະ. ບັດກັບບ້ານມາຢ້ຽມຍາຍທາງບ້ານກໍຊິມານຳກັນບໍ່? ເອີ ຊິພາກັບນຳຢູ່. ພີ່ນ້ອງເອີຍເນາະ ທາງນ້ອງຟ້ານີ້ກໍດົນເຕີບແລ້ວ ເຂດນີ້ກໍຕັ້ງແຕ່ນ້ອງເອີນພຸ້ນເນາະ ແມ່ນບໍ່? ທີ່ນ້ອງທັກມາຫາອ້າຍນະ. ແມ່ນ ຄັນນ້ອງບໍ່ພາດ ອັນ ບໍ່ພາດແບບ ບໍ່ໄດ້ຮູ້ແບບ ບັດອັນນັ້ນກໍໜ້າຊິໄດ້ເລັວກວ່ານີ້ແດ່ ແບບຄັນເຮົາມີເງິນມີຄຳ ເຮົາອາດໄດ້ເລັວກວ່ານີ້. ແຕ່ວ່ານີ້ເຮົາໄປກວດກໍບໍ່ໄດ້ຮູ້ອີ່ຫຍັງຫັ້ນນະ ເຮົາກໍໄປກວດກໍເສຍເງິນຟຣີ. ແຕ່ບັດເຮົາໄປກວດຮອບນີ້ກໍບໍ່ມີບັນຫາ ແບບສົ່ງເຂົາເຈົ້າປຶບໆໆ ແບບບໍ່ເກີນອາທິດໜຶ່ງ ເຂົາເຈົ້າກໍເອີ້ນລົງໄປຖ່າຍບັດ ແລ້ວກໍແລ້ວ. ທີ່ປຶບໆໆ ແລ້ວກໍຍື່ນບັດໃຫ້ແລ້ວ. ຕວດແລ້ວຕອນນັ້ນມັນບໍ່ຕົງເນາະ ບໍ່ຕົງກັບອັນອີ່ຫຍັງເກາະ ເຈົ້າເວົ້າຕອນນັ້ນ? ຊື່ຢູ່ນີ້ກັບຢູ່ບ້ານມັນບໍ່ຄືກັນ. ພີ່ນ້ອງ ວັນເດືອນປີເກີດອີ່ຫຍັງມັນກໍບໍ່ຕົງ ເຂົາເຈົ້າໃໝ່ ມັນພໍຕົງໃໝ່ກະບໍ່ພໍເດືອນ ຜົນຕວດກໍອອກ ເຂົາເຈົ້າກໍເອີ້ນລົງໄປ ໄປສອບໄປນັ້ນໄປນີ້ ແລ້ວກະພໍເຂົາເຈົ້າອະນຸມັດໃຫ້ໄປຖ່າຍບັດ ແລ້ວນ້ອງກໍລົງໄປແປັບດຽວໜຶ່ງກໍໄດ້ແລ້ວ. ເສຍເງິນສອງຕໍ່ເລີຍເນາະ. ສອງຕໍ່ເລີຍ ຄັນລວມແລ້ວກໍແມ່ນຊິ 30,000 ແລ້ວກໍຄ່າໃຊ້ຈ່າຍ ມັນຄ່າໄປຄ່າມາເດ້ ຄ່າກິນຄ່າຢູ່. ບັດນີ້ ເສຍອັນຄ່າຢູ່ໃນຫ້ອງ ເສຍຄ່າປັບອາຍຸເກີນ ເສຍ 50 ບາດ. ໂອ້ຍ ກໍບໍ່ຫຼາຍເນາະ. ບໍ່ໄດ້ຫຼາຍ ແຕ່ມັນເສຍແບບ ມັນເສຍ ຄ່າເດີນທາງ ມັນເສຍເລື່ອງຄ່າເດີນທາງ ແລ້ວກະອັນຕວດເລືອດນີ້ແຫຼະເນາະ. ຖືວ່າໂຊກດີ ອັນຕວດຮອບທີສອງຫັ້ນ ເຂົາເຈົ້າເພິ່ນບໍ່ໄດ້ໃຫ້ຕວດສອງຄົນ ຕວດຄົນດຽວ ໃຫ້ນ້ອງຕວດຜູ້ດຽວ ແລ້ວຕວດແລ້ວເອົາໃບໃໝ່ນະໄປອີງກັບໃບເກົ່າ. ອໍ ກັບຂອງພໍ່ ໄປອີງກັບຂອງພໍ່ເຈົ້າຕອນນັ້ນ. ແມ່ນ ໄດ້ເສຍແຄ່ 6,500. ຖ້າສອງຄົນນີ້ງານເຂົ້າແລ້ວຕິ? ງານເຂົ້າກໍຊິຢຸດໄປອີກ ເກັບເງິນແລ້ວບາດນີ້ ເກັບເງິນມາຕວດອີກເນາະ. ໂດຍ. ກໍຕອນນີ້ກໍດີໃຈນຳນ້ອງເພິ່ນເນາະ ເພາະວ່າ FC ຫຼາຍຄົນເພິ່ນກໍຄືຊິຢາກຮູ້ຢູ່ດອກພີ່ນ້ອງເອີຍ ເພາະວ່າເຮົາກໍບໍ່ໄດ້ຕາມເລື່ອງນ້ອງຟ້ານີ້ກໍດົນເຕີບແລ້ວ ຕັ້ງແຕ່ນ້ອງເພິ່ນໄປຕວດອັນນ່າ ເລືອດມາພຸ້ນແຫຼະພີ່ນ້ອງເນາະ. ຊ່ວງໜ້າຝົນຕິຕອນນັ້ນເນາະ ອ້າຍລົມກັບເຈົ້າເນາະ ນ້ອງຟ້າເນາະ. ພີ່ນ້ອງເອີຍ ຊ່ວງໜ້າບໍ່ ຫຼືຊ່ວງໃດນີ້ແຫຼະ? ກໍປະມານນັ້ນແຫຼະ ຊ່ວງຂ້ອຍໄປເໜືອເດ້ ອັນ ພໍດີນ້ອງທັກມາ ນ້ອງທັກມາພໍດີເດ້ຕອນນັ້ນ. ໂດຍ. ດຽວວ່າງໆ ດຽວກໍຊິກັບມາເຮັດອີກຄືເກົ່າແຫຼະພີ່ນ້ອງເອີຍເນາະ ກໍຊິສະຫຼັບສັບປ່ຽນກັນ ຄືເຮົາເວົ້າໄວ້ກ່ອນໜ້ານັ້ນແຫຼະເນາະ ເຮັດທາງນີ້ກໍໄດ້ ທາງນັ້ນກໍໄດ້. ມີຄົນທັກມາຫຼາຍໆ ເຂົາເຈົ້າທັກມາຖາມ ແຕ່ວ່າກໍຄົນບໍ່ຮູ້ຈັກກໍບໍ່ໄດ້ບອກ ແຕ່ວ່າຖ້າຄົນທີ່ຮູ້ກໍບອກເຂົາເຈົ້າ. ເຂົາເຈົ້າກໍຢາກເຮັດຄືກັນ ເຂົາເຈົ້າກໍທັກມາຫຼາຍ. ໂດຍ. ກະມີຫຼາຍຄືກັນ ອັນ ເພາະວ່າເພຈອ້າຍກໍບໍ່ໄດ້ຄ່ອຍໄດ້ລົງປານໃດ ເພາະວ່າ 4-5 ເດືອນ ອັນ ອ້າຍຈັ່ງເອົາລົງເທື່ອໜຶ່ງເຟສນັ້ນ ຕາມຫາຍາດ ແລ້ວເຂົາເຈົ້າ ບາງຄົນເຂົາເຈົ້າກໍຢູ່ໄທແດ່ ຢູ່ບ້ານແດ່ ເຂົາເຈົ້າທັກມາຢາກໃຫ້ຕາມໃຫ້ ສ່ວນໃຫຍ່ກໍມີແຕ່ຍາດໄປໄທ ແລ້ວກໍຫາຍໄປເລີຍ ບໍ່ກັບມາ ແລ້ວກໍລູກເຄິ່ງກໍພໍມີຢູ່ ລູກເຄິ່ງກໍໄດ້ ພີ່ນ້ອງເອີຍເນາະ. ແຕ່ວ່າງໆ ຄືແບບນີ້ແຫຼະ ຄັນວ່າວ່າງກັບມາບ້ານ ແລ້ວກໍຊິມາອັດມາລົມກັນ ຫຼາຍໆຄົນເພິ່ນກໍຢາກຮູ້ເດ້ ເຮົາບໍ່ໄດ້ມາອັບເດດໃຫ້ FC ເບິ່ງເດ້ ຄືເຈົ້ານີ້ແຫຼະ ມື້ນີ້ມີໂອກາດກໍເລີຍ ນ້ອງຟ້າຢຸດວຽກຢຸດງານບໍ່ວະ ກໍເລີຍວ່າ ມາລົມກັບນ້ອງເພິ່ນ ຕອນເຈົ້າທັກມາຕອນນັ້ນວ່າໄດ້ ແລ້ວກໍຢາກມາອັດຄລິບຢູ່ເດ້ ຢາກມາອັດຄລິບບອກ FC ຢູ່ ແຕ່ວ່າຍັງບໍ່ຄ່ອຍວ່າງເດ້ຕອນນັ້ນ. ໂດຍ. ພີ່ນ້ອງເອີຍເນາະ ດີແລ້ວເນາະ ໄດ້ສະບາຍແລ້ວບາດນີ້ເນາະ. ເດືອນໜ້າເຂົາເຈົ້າເອີ້ນໄປ ໃຫ້ໄປເລືອກຕັ້ງນະ. ເຈົ້າກໍຕ້ອງໄດ້ກັບໄປເລືອກແລ້ວເນາະ. ມາຊື້ມາ ພໍ່ແລ້ວກໍກັບໜູກັບຂ້ອຍ. ພີ່ນ້ອງເອີຍເນາະ ມີສິດຫຼາຍຢູ່ເນາະ ຖ້າເປັນຄົນໄທເນາະ. ໂອ້ຍ ອັນເຂົາເຈົ້າວ່າໃຫ້ໄປອັນເຮັດຄົນລະເຄິ່ງ ໄປເຮັດມາ ໄປເປີດອີ່ຫຍັງຮຽບຮ້ອຍ ແຕ່ພໍມາແບບມື້ນີ້ ເຂົາເຈົ້າອັນຍຸບສະພາ ບໍ່ໄດ້ຊ້ຳຄົນລະເຄິ່ງ ເຟສ 2 ນະ ເຂົາເຈົ້າວ່າອັນ ຄັນຜູ້ບໍ່ທັນໄດ້ນະ 4,000 ນະ ບາງຄົນອາດຊິໄດ້ ກໍເລີຍວ່າລອງໄປເຮັດເບິ່ງ ເຜື່ອໄດ້ນຳເຂົາ ແຕ່ຫາກບໍ່ໄດ້. ເພາະວ່ານາຍົກອັນໂຕລາວຊິໃຫ້ນັ້ນ ລາວອັນບໍ່ໄດ້ເປັນແລ້ວເດ້. ປ່ຽນຄົນໃໝ່. ເຂົາທັນໄດ້ປ່ຽນ ເຂົາເລືອກຕັ້ງກັນຢູ່. ອໍ ຕອນນີ້ເຂົາເຈົ້າກຳລັງເລືອກເນາະ ຕອນນີ້ເນາະ. ໂດຍ. ພີ່ນ້ອງເອີຍ. ຮະ? ອ້າຍນະຢູ່ເມືອງໃດ? ຢູ່ເມືອງຈຳພອນ. ຢູ່ບ້ານຫຍັງ? ແຖວຫຼັກ 35 ເດ້ ຂ້ອຍຢູ່ບ້ານໄຜ່. ຈັກເຄີຍໄດ້ຍິນເລີຍ. ບ້ານໄຜ່ເລີຍ ບ້ານໄຜ່ເລີຍບ້ານນາເຕີຍມາປະມານຈັກກິໂລແຫຼະ ເຂົ້າມາຈາກບ້ານທາງແວ່ ມັນຊິມີໝ່ອງໂຄ້ງດອກ ມັນຊິມີປ້າຍບອກວ່າ ທາງແວ່ບ້ານບາກນະ ມີດອກ ທາງໂຄ້ງໆນະ ໝ່ອງບ້ານນາເຕີຍນ້ອຍນະ ເຂົ້າມາໄດ້ ບ້ານຂ້ອຍນະ. ສົງການເນາະ. ສົງການ ມີໂອກາດພໍດີແຫຼະ ອ້າຍຊິລົງໄປພໍດີແຫຼະ ຊິໄປຢ້ຽມຢູ່ບ້ານພໍດີເລີຍ. ລົງມາໂລດ ດຽວນ້ອງຊິໂທບອກ ນ້ອງຂຶ້ນ ຊິຂຶ້ນປະມານວັນທີ 12. ໂດຍ ພໍດີຊິພາທີມງານໄປພໍດີເລີຍແຫຼະ. ມາໂລດ ຊິຂຶ້ນໄປ ໂດຍ ດຽວຊິເຮັດຫຍັງຖ້າ. ຈັ່ງໃດກໍດີໃຈນຳເດີນ້ອງເດີເນາະ ໄດ້ເປັນຄົນໄທເປັນທີ່ຮຽບຮ້ອຍແລ້ວ ທາງນ້ອງຟ້າເນາະ. ຂອບໃຈຫຼາຍໆ ຂອບໃຈຫຼາຍໆເດີ. ໂດຍ ນຳແບບຂອບໃຈແບບ FC ແບບຄົນທີ່ເຂົາເຈົ້າແບບຊ່ອຍເຫຼືອ ແບບຊ່ອຍໄອ້ນີ້ໃຫ້ ແບບຂອບໃຈຫຼາຍໆ ແບບຊຸມື້ນີ້ແບບແຮັບປີຫຼາຍ ແບບມີຄວາມສຸກຫຼາຍ ແບບມັນໂລ່ງອະ. ໂດຍ ໂດຍ. ຖາມວ່າດີໃຈບໍ່ ກໍດີໃຈ ແບບຄ້າຍໆເຮົາເຮັດນັ້ນເຮັດນີ້ ເຮົາຊິແບບ ຊິໄດ້ສະດວກສະບາຍຫັ້ນນະ. ໂດຍ. ຕອນແລກກໍແບບ ໂອ້ ທຸກໃຈ ແບບມັນຊິຜ່ານບໍ່ ຊິຜ່ານບໍ່. ຕອນນີ້ໂລ່ງບໍ່ແລ້ວເນາະ ຕອນນີ້ເນາະ. ໂດຍ ມີຄວາມແຮັບປີຫຼາຍ. ໂດຍ ດີໃຈນຳ ດີໃຈນຳເດີນ້ອງເດີເນາະ. ໂດຍ. ກໍບໍ່ມີອີ່ຫຍັງພີ່ນ້ອງເອີຍເນາະ ເພາະວ່ານ້ອງເພິ່ນຕອນນັ້ນກໍຄືທີ່ຮູ້ແຫຼະພີ່ນ້ອງ ຍັງກັງວົນຢູ່ຕອນນັ້ນເນາະ. ກັງວົນແບບ ກໍໄຄແດ່ ແຕ່ວ່າທາງຜູ້ໃຫຍ່ທີ່ເພິ່ນຢູ່ລາດບຸລີນະ ເພິ່ນທີ່ເຂົາເຈົ້າເອີ້ນຫຍັງວະ ປະຫຼັດ ເພິ່ນຊ່ອຍເຕັມທີ່ ແບບເພິ່ນແບບບໍ່ໄດ້ບ່າຍບຽງໂນ່ນນີ້ນັ້ນ ແບບເພິ່ນພະຍາຍາມຊ່ອຍນ້ອງຊຸຢ່າງ ແບບ ໂດຍໆ ເພິ່ນໃຫ້ໄດ້ເນາະ. ຖືວ່າເພິ່ນກໍດີເນາະ. ດີແບບ ເພາະວ່ານ້ອງດຽວເພິ່ນມີນັ້ນມີນີ້ ແບບໂທຖາມ ຫຼືແບບມັນງ່າຍກວ່າ. ອັນໃດທີ່ແບບເຮົາບໍ່ວ່າງນັ້ນນີ້ ເພິ່ນກໍເວົ້າງ່າຍ ແບບຢຸດງານຈັ່ງລົງມາກໍໄດ້ ໂນ່ນນີ້ນັ້ນ ແລ້ວເພິ່ນບໍ່ໄດ້ບັງຄັບ. ຖືວ່າຊ່ອຍເຕັມທີ່. ມື້ນີ້ນະເຮັດວຽກເນາະ? ເຮັດວຽກຢູ່ຮ້ານຜູ້ດຽວ ແຕ່ວ່າບໍ່ມີລູກຄ້າເລີຍ. ໂອເຄ ໂອເຄ ດຽວອ້າຍກໍຂໍໂຕໄປຫາກິນເຂົ້າກິນຫຍັງກ່ອນເດີເນາະ. ໂດຍ ໂດຍ ຢູ່ດີມີແຮງປີໃໝ່ເນາະ ພີ່ນ້ອງເອີຍເນາະ. ໂອເຄ ສະບາຍດີປີໃໝ່ເດີ. ໄປນ້ອງ. ສະບາຍດີ.